ສະບາຍດີເບິດທຸກຄົນ ມາເດີ ມາຫາໜໍ່ໄມ້ໜໍ່ຂ່ານຳກັນເດີ. ອັນນີ້ໜໍ່ຂ່າເນາະທຸກຄົນ ໜໍ່ຂ່າ. ນີ້ໜໍ່ໜຶ່ງທຸກຄົນ ໜໍ່ໄມ້ ສັບອອກ ສັບເອົາ ໜຶ່ງທຸກຄົນ ໜໍ່ຫຍັງ ໜໍ່ນ້ອຍເນາະ ບໍ່ໜໍ່ຫຍັງ. ວ້າວ ຍ່າງດີເນາະ. ນີ້ແຫຼະ ຢາກໄດ້ແບບນີ້ ຢາກທຸກຄົນ ໜໍ່ໃຫຍ່ດີ. ໄປກັນຕໍ່ ນີ້ໜໍ່ໜຶ່ງ. ຮ້ອນ ອັນນີ້ໄຟລາມປ່າເນາະ ໜໍ່ໄມ້ປ່ານ້ອຍ. ໜໍ່ນ້ອຍ. ອໍ ທຸກຄົນ ອັນນີ້ຈະເປັນໜໍ່ໄມ້ຊາງເນາະ ໜໍ່ໄມ້ຊາງກຳລັງແຕກໜໍ່. ໂອ້ ໄມ້ຈີຕາ ມາຫາໜໍ່ໄມ້ໄປແກງເດີທຸກຄົນ ນີ້. ຫາຂອງປ່າຂອງດົງນີ້ແຫຼະຄົນ ບໍ່ໄດ້ຊື້. ໂອ້ ໜໍ່ບຳນີ້ ໜໍ່ບຳກຳລັງແຕກ ໜໍ່ນ້ອຍຢູ່. ອັນນີ້ ມີໜໍ່ໜຶ່ງ. ອັນນີ້ໜໍ່ໜຶ່ງ. ໂຕນີ້ກໍຈະເປັນໜໍ່ໄມ້ບົງເນາະ ທີ່ວ່າເພິ່ນຟັນແລ້ວ ພໍ່ສົດກໍມາຫາເນາະ. ເອົາອອກຫຼາຍຢູ່ກໍນີ້ ຫາສອງລອບແລ້ວເນາະໂຕນີ້ ແລ້ວກໍອອກອີກ ຫາແລ້ວຫາອີກເນາະ ອອກແລ້ວອອກອີກ. ເພາະວ່າຊ່ວງນີ້ຊ່ວງໜ້າຝົນ ຝົນຕົກໃສ່ໜ້ອຍດຽວກໍປົ່ງ ຄັນບໍ່ສັບອອກກໍ ດຽວເພິ່ນກໍຂ້າຫຍ້າເນາະ. ພໍ່ສົດກໍມາຫາເອົາໄວ້ກິນ ເອົາໄວ້ກິນ ເອົາມາຕົ້ມ ເອົາມາຕົ້ມກັບແຈ່ວ ເອົາມາແກງ ມາເອາະກໍໄດ້ ມາໝົກກໍໄດ້ເນາະ ແຊບ. ຄັນພາດຊ່ວງນີ້ໄປກໍຄືບໍ່ໄດ້ກິນແລ້ວນະ ໜໍ່ໄມ້. ນອກຈາກນັ້ນກໍຊ່ວງໜ້າຝົນກໍກິນໜໍ່ໄມ້ປົ່ງມາເນຍ ໜໍ່ໄມ້ບຳ ໜໍ່ໄມ້ແໜງ ໄປຊັ້ນແຫຼະເນາະທຸກຄົນ. ພໍ່ສົດກໍຢູ່ຕາມທຳມະຊາດ ກໍຂໍຂອບອົກຂອບໃຈພີ່ໆເພື່ອນໆທຸກຄົນ. ພໍ່ສົດເຫັນຄອມເມັນພີ່ໆເພື່ອນໆ ພໍ່ສົດກໍດີໃຈເນາະ. ຂອບອົກຂອບໃຈທີ່ວ່າກົດໄລ ແລ້ວກໍກົດຕິດຕາມພໍ່ສົດເນາະ. ພໍ່ສົດກະບໍ່ມີຫຍັງຕອບແທນ ພໍ່ສົດກະພາທຸກຄົນມາຫາໜໍ່ໝົກໜໍ່ໄມ້ນີ້ແຫຼະທຸກຄົນ ຕາມທຳມະຊາດ ໃຫ້ເບິ່ງຊີວິດບ້ານໆເນາະທຸກຄົນ. ພໍ່ສົດກະບໍ່ມີທາງໄປເດ້ ຊ່ວງນີ້ເນາະ ກະຢູ່ໄຮ່ຢູ່ສວນເຮັດສວນນີ້ແຫຼະທຸກຄົນ. ຫາໂອກາດມາຖ່າຍຄລິບໃຫ້ພີ່ໆເພື່ອນໆເບິ່ງ. ມີຄົນຖາມເຂົ້າມາວ່າ ພໍ່ສົດຢູ່ບ້ານໃດ? ພໍ່ສົດຢູ່ບ້ານສີວິໄລ ເມືອງປາກລາຍເດີ ແຂວງໄຊຍະບູລີເນາະ. ໂດຍ ກະຂອບອົກພີ່ໆເພື່ອນໆ ຂອບໃຈເດີ ຂອບອົກ ແລ້ວກໍຂອບໃຈເດີ ທີ່ເບິ່ງຄລິບມາຈົນຮອດຕອນນີ້ນະ. ຄລິບນີ້ກໍຍາວເຕີບເນາະ. ທີ່ຈິງກໍຫາເປັນຫຼາຍຊົ່ວໂມງ ແຕ່ວ່າກໍຕັດມາກໍໄດ້ເຫຼືອ 4 5 6 ນາທີນະ. ກໍຄືວ່າສຸດຍອດລະ. ຄືວ່າຫຼາຍຢູ່ກໍນີ້. ທາງບ້ານທີ່ພີ່ເພື່ອນໆເດ FC ເດ ເປັນແນວໃດ? ໜໍ່ໄມ້ມີບໍ່ດຽວນີ້? ເຂົາມີຮູ້ຫາໄປຂາຍບໍ່? ນີ້ສອງອັນນີ້ເປັນໜໍ່ບຳນີ້ ເປັນໜໍ່ບຳ. ມັນບັນແຕກອອກມາຈາກໜ້າດິນເທື່ອ ຢູ່ໃນດິນ ເອົາສົດເຄຍແລ້ວຈຶ່ງເຈີ ຄັນບໍ່ເຄຍກໍບໍ່ເຈີນະ. ຕ້ອງຂະຫຍັນນິດໜຶ່ງ. ເອົາສົດກະງົງກັບຕົວເອງນະ ແລ່ນຮອດປານນັ້ນກໍຍັງບໍ່ໃສ່ເສື້ອແຂນຍາວ ງຶດສະຕິ ງົງ ຂີ້ດິນເຂົ້າເກີບນະ ຖົງເທົ້າກໍບໍ່ໃສ່ເນາະ. ເກີບນີ້ທົນທານສຸດແລ້ວທຸກຄົນ ຢູ່ບ້ານເອົາສົດນະ ຖືວ່າໃຊ້ດີສຸດແລ້ວ. ສຽມກະສູ້ຊີວິດຄັກນະ ງ່ອນໄປງ່ອນມາລະ ງັດກໍບໍ່ໄດ້ ງັດຫຼາຍກໍຊິຫັກເນາະ ທັງກົ້ນສຽບມັນ ທັງກົ້ນໜໍ່ໝົກໜໍ່ໄມ້ ກົ້ນໜູກົ້ນໜີໄປເນາະ ຄັນໝາຂວັດ. ມີພີ່ເພື່ອນໆຖາມເຂົ້າມາ ເປັນຫຍັງໂອສົດກໍບໍ່ໄປຫາຢູ່ຫາກິນແບບສັດ ມີນົກມີນັ້ນ ໂອສົດບໍ່ກ້າຂ້າສັດເດີ. ກໍຄລິບນີ້ຈົບພຽງເທົ່ານີ້ເດີ. ຄັນມັກກໍຢ່າລືມຄອມເມັນມາ ໄລໃຈ ຫົວໃຈ ແຊເດີ. ກົດຕິດຕາມໂອສົດແດ່. ບາຍບາຍ ແລ້ວເຈີກັນຄລິບຕໍ່ໄປເດີ.